ກ້ຽງ. ສຳເລັດ ຢືນຂຶ້ນ. ຮູ້ສຶກດີໃຈບໍ່? ຊິມອບໃຫ້ບ່າວເຜືອກເລີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບຄລິບນີ້ແມ່ນຄລິບທີ່ຂ້ອຍຈະມາແຈກເຄື່ອງເນາະ, ເພາະວ່າເຄື່ອງກະສຳເລັດຮຽບຮ້ອຍ, ເຮົາພາພີ່ນ້ອງລົງໄປເອົາມື້ວານນີ້ແຫຼະ, ກະຮອດບ້ານຮຽບຮ້ອຍເນາະ. ແລ້ວກະມື້ນີ້ກະຊິພາເມຍ ຫຼືວ່າພີ່ນ້ອງກະຊິເອົາກະກຸຫັ້ນມາລຽນ ແລ້ວກະເອົາໄວ້ໃນເຄື່ອງຂອງຕ່າງໆ ຕ່າງໆເນາະ ຫຼືວ່າຫຼັງຈາກເຮົາໄວ້ຮຽບຮ້ອຍ ເຮົາກະຊິເອີ້ນຊາວບ້ານເນາະ ແລ້ວກະມາຮ່ວມ ແລ້ວເຮົາຊິແຈກວ່າມັນຊິພໍສ່ຳໃດ ເຄື່ອງຂອງເຮົາກະແຈກໄປສ່ຳນັ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຢ້ ເອ ເລກຕົກກະຄຸອາຍິງຕັບ. ອັນນີ້ແຫຼະເຄື່ອງທີ່ເຮົາເອົາມາໄວ້ມື້ວານນີ້ແຫຼະ. ນີ້ກະຄຸອີ່ຫຍັງ ເຮົາກະເອົາກະຄຸນີ້ແຫຼະມາລຽນເນາະ, ລຽນຢູ່ນີ້ແຫຼະ. ແລ້ວກະເຮົາໃສ່ເຄື່ອງຂອງຕ່າງໆ ໃສ່ໃນຄຸເລີຍ ມັນຈຶ່ງສະບາຍເນາະ. ແລ້ວກະເຮົາແຈກໃຫ້ປະຊາຊົນນີ້ແຈກກັບຄຸນີ້ເລີຍເນາະ. ເຄື່ອງອີ່ຫຍັງ ໝາກໄມ້ອີ່ຫຍັງ ເຮົາກະຍັດໃສ່ກະຄຸ, ເກີບອີ່ຫຍັງ ເຮົາຍັດໃສ່ກະຄຸເບິດເລີຍເນາະ. ເຮົາຈະໃສ່ຕາມຈຳນວນກະຄຸນີ້. ທີມງານຂອງເຮົາມື້ວານນີ້ກະເຂົາເຈົ້າໄປໄຮ່ ກະເລີຍມື້ນີ້ນີ້ເຫຼືອແຕ່ເມຍ ແລ້ວກະປ້າຫັ້ນ ມາຊ່ອຍຈັດຊ່ອຍແບ່ງເຄື່ອງຂອງເຮົາ. ຫຼັງຈາກເຮົາໃສ່ເຄື່ອງຂອງອັນນີ້ຮຽບຮ້ອຍ ຈັກໜ້ອຍເຮົາກະຊິເອີ້ນຊາວບ້ານບ້ານເຮົາໃຫ້ມາຮັບເອົາແຕ່ລະຄອບຄົວເລີຍ. ເຄື່ອງເຮົາກະໃສ່ອັນນີ້ແຫຼະ ໃສ່ໄວ້ບ່ອນຄຸໆຮຽບຮ້ອຍເລີຍ. ຈັດລຽນເລີຍກະຄຸ. ຊົງເສື້ອນີ້ບາງທີເຮົາຊິເລືອກກ່ອນ ໂຕໃດງາມໆເນາະ ເອົາໄວ້ເລີຍຕາມຄຸນີ້ ວ່າຄອບຄົວລະຈັກພື້ນ ຈັກພື້ນເນາະ ຊົງເສື້ອ. ອັນນີ້ເຮົາຊິແກະມາກ້ຽງ ເຮົາຊິແບ່ງກັນເບິ່ງວ່າມັນຖືກຄຸລະຈັກໜ່ວຍ. ເຮົາມາໃສ່ໃສ່ຄຸນີ້ເລີຍເນາະ. ສອງ ສອງ ກະບຸເບລຕັກອັນນີ້ກະ ແບ່ງກ່ອນນະ ຄຸລະຫ້າໜ່ວຍ. ຖ້າວ່າມັນບໍ່ພໍ ເຮົາກະຊິເກັບກັນອີກເນາະ. ເຮົາຊິແບ່ງສ່ຳໃດມັນພໍເນາະ ພີ່ນ້ອງເນາະ. ເຊາະກະດາວ. ກ້ຽງນີ້ເຮົາຈະຕື່ມອີກ ກ້ຽງ ໃດມັນພໍກະແບ່ງສ່ຳຫັ້ນ. ມັນຈະຕື່ມອີກ ຕື່ມຈົນມັນເບິດເລີຍໝາກກ້ຽງ. ຕອນນີ້ກໍເຮົາຊິເທເຄື່ອງເນາະ ແລ້ວກໍເຮົານັບເບິ່ງວ່າຈັກໂຕຈັກໂຕເນາະ ຊົງເສື້ອນີ້ ແລ້ວກໍເຮົາຊິເອົາຊົງເສື້ອນີ້ ແລ້ວກໍມາແບ່ງໄວ້ຕາມຄຸນີ້ແຫຼະ ມັນຈຶ່ງສະບາຍ. ເຮົານັບເບິ່ງຈັກໂຕຈັກໂຕເສື້ອໃນຫັ້ນນະ ເສື້ອຊົງອີ່ຫຍັງ. ເຮົາແຍກໄວ້ ເພາະວ່າມີຊົງອີກ ມີເສື້ອປົນນຳ ເຮົາຊິແຍກອອກຊົງເສື້ອ. ເຮົານັບເລີຍຊົງເສື້ອນີ້ ແລ້ວຊິຫານໃຫ້ຈຳນວນຄອບຄົວ. ຊົງນີ້ແມ່ນລຽບຮ້ອຍ ເຮົານັບຊົງ ນັບເສື້ອອີກ ວ່າຈັກໂຕຈັກໂຕລວມທັງໝົດເນາະ ແລ້ວກໍຫານໃຫ້ຄອບຄົວແຕ່ລະຄອບຄົວເລີຍ. ຕອນນີ້ເຮົາກະເລີ່ມໃສ່ເສື້ອຜ້າໃສ່ກະຄຸ ເຮົານັບລຽບຮ້ອຍ ໃສ່ຄຸລະສອງໂຕກ່ອນເນາະ ເສື້ອ ອັນນີ້ແມ່ນເສື້ອກ່ອນເນາະ. ຈະຍັດໃສ່ກະຄຸໝາກໄມ້. ໃສ່ຄຸລະສອງໂຕເສື້ອ ຫຼັງຈາກເຮົາໃສ່ເສື້ອແລ້ວກໍໃສ່ຊົງອີກຈັກໜ້ອຍເນາະ ເພາະວ່າຊົງເຮົາກໍນັບຄືກັນ ວ່າທັງໝົດຈັກໂຕຊົງ. ໃຫ້ທີມງານເພິ່ນມາຊ່ວຍແບ່ງເນາະ ບ່າວຍືງມີແຕ່ຈັບກ້ອງ ແລ້ວກໍເມຍນຳພາແບ່ງ. ຕອນນີ້ກະລຽບຮ້ອຍ ເຮົາແຈກກະເສື້ອ ບາດນີ້ໃສ່ຊົງອີກ ຊົງນີ້ຄຸລະໂຕເນາະ ໃສ່ຄຸລະໂຕ. ດອກເປັນແຖວເລີຍ ແມ່ເອື້ອຍລືມ ດອກເອົາ. ຕອນນີ້ກະໃສ່ຊົງລຽບຮ້ອຍ ບາດນີ້ເອົາເກີບອີກມາໃສ່ ໃສ່ເກີບອີກ. ກິບໃສ່ຫົວອີກ ໃສ່ຄຸລະອັນເລີຍ. ຢາຍກິບໃສ່ຫົວອີກ ຄຸລະອັນ. ຕອນນີ້ກະລຽບຮ້ອຍ ເຮົາໃສ່ເຄື່ອງຂອງເຮົາໃສ່ກະຄຸເບິດເນາະ. ເສື້ອຜ້າ ສົ້ງ ເກີບ ອີ່ຫຍັງ ໝາກໄມ້ເນາະ ເຫຼືອແຕ່ເຂົ້າຈີ່ພີ່ນ້ອງເນາະ ເຂົ້າຈີ່. ເຂົ້າຈີ່ນີ້ແມ່ນຈັກໜ້ອຍ ບັດເຮົາຈ່າຍກະປາດນຳ ແລ້ວກະໃສ່ນົມນຳ ຖ້າວ່າເຮົາໃສ່ປະຢູ່ນີ້ມັນຊິເປື້ອນເນາະ. ເຂົ້າຈີ່ນີ້ແມ່ນນຳຫຼັງ ເຮົາຈະໃສ່ຈັກໜ້ອຍ ບັດຈ່າຍຈັກໜ້ອຍ. ອັນນີ້ເຮົາຊິປາດເຂົ້າຈີ່ໄວ້ພີ່ນ້ອງເນາະ ປາດໄວ້ ບັດເຮົາຢາຍເຄື່ອງທີ່ເຮົາຕຽມໄວ້ຫັ້ນ ເຮົາກະເອົານົມແລ້ວກະມາໃສ່ ແລ້ວກະໃຫ້ເຂົາເຈົ້າເລີຍເນາະ. ນີ້ເຮົາປາດໄວ້ ແຕ່ຈັກໜ້ອຍເຮົາຊິຢອດໃສ່ນົມເນາະ. ປາດໄວ້ເລີຍແບບນີ້ເນາະ ສະບາຍ ເຮົາຢອດໃສ່. ອັນນີ້ເຮົາຊິແກະນົມອີກພີ່ນ້ອງເນາະ ນົມ ເອົາພ້ານີ້ແຫຼະມາເຈາະ ນົມແນ່ ເອີຍ ໂອ້ ເອີຍ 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 ນົມ ໃຫ້ ນີ້ ໃຫ້ນ້ອງພອຍຊີມກ່ອນພີ່ນ້ອງເນາະ ຊີມ. ໃຫ້ນ້ອງພອຍຊີມວ່າລົດຊາດເປັນແນວໃດ. ອ້າວ ນ້ອງພອຍ ກິນ ຈັບທາງນີ້ນີ້ ກິນ ເອີ ທັງຄິ້ວທັງໜ້ານີ້ໃສ່ສະຕິກໃສ່ລິບນີ້ນ້ອງພອຍ ຈັກໜ້ອຍໄປອາບນ້ຳເດີ ໜ້າເຈົ້າເປື້ອນແຮງ. ເອົາເຄື່ອງລົງມາກອງຢູ່ກະຫຼັງເຮືອນເລີຍ ແຈກລະບາດນີ້. ຕອນນີ້ກະລຽບຮ້ອຍ ເອົາເຄື່ອງມາໄວ້ຢູ່ກະຫຼັງເຮືອນ ມີແຕ່ເຮົາຊິເອີ້ນຊາວບ້ານມາຢືນລຽນ ຫຼືວ່າມານັ່ງລຽນ ເພື່ອເຮົາຊິແຈກຂອງຂອງເຮົາ. ຕອນນີ້ກະເກືອບຊິຄົບແລ້ວພີ່ນ້ອງເນາະ ຊາວບ້ານ ບ້ານນາເບີນຂອງເຮົານີ້ ຈະມີທັງເດັກນ້ອຍ ແລ້ວກະຜູ້ໃຫຍ່ ກະຄືເດັກນ້ອຍນີ້ ຜູ້ໃຫຍ່ຈະບໍ່ຢູ່ບ້ານ ເຂົາເຈົ້ານີ້ໄປທາງໄຮ່ ກະເລີຍເດັກນ້ອຍຮັບແທນເນາະ. ຖ້າວ່າຄອບຄົວໃດຍັງຜູ້ໃຫຍ່ບໍ່ໄປໄຮ່ໄປສວນ ເຂົາເຈົ້າກະມາຮັບເອົາ. ຈັກໜ້ອຍເຮົາກະຊິເຊັກກະຈຳນວນຄົນແຕ່ລະຄົນວ່າຄົບບໍ່ ແລ້ວເຮົາຈຶ່ງຊິແຈກເຄື່ອງ. ຕອນນີ້ກະສຳເລັດລຽບຮ້ອຍ ເຮົາເຊັກຈຳນວນຄົນ ຫຼືວ່າພົນລະເມືອງຂອງບ້ານນາເບີນຂອງເຮົາ. ບາດນີ້ເຮົາກະຊິເລີ່ມແຈກເຄື່ອງຂອງເຮົາ ກະຄືເມຍນີ້ຈະແຈກກະເຂົ້າຈີ່ເນາະ ແລ້ວກະຂ້ອຍຊິແຈກເຄື່ອງຕາມຄຸ ເຄື່ອງທັງໝົດແມ່ນເຮົາຈະຈັດໃສ່ຄຸລຽບຮ້ອຍເນາະ ແຕ່ເຮົາຈະເອົາຄຸອັນນີ້ແລ້ວກະມາມອບໃຫ້ຄອບຄົວແຕ່ລະຄອບຄົວເລີຍເນາະ ມີທັງເດັກນ້ອຍແລ້ວກະຜູ້ໃຫຍ່. ເອົາ ມື້ນີ້ເຮົາຊິເລີ່ມແຈກເລີຍເນາະ. ອັນນີ້ເຮົາຊິມອບທຳອິດແມ່ນຄອບຄົວພໍ່ ຫຼືວ່າຄອບຄົວຂອງອ້າຍຍັບເນາະ ມອບເລີຍ. ມີນົກ ມີດອກ ມີນົກ ແລ້ວກະເອົາເຂົ້າຈີ່ອີກ ຄອບຄົວລະພ້ອມເລີຍ. ເປັນຈຸຂ້າງໃນເລີຍຄ່ະ. ຄອບຄົວຕໍ່ໄປອີກ. ອັນນີ້ໃຫ້ຜົວແມ່ເຖົ້າ. ນົກງາມ ເອົາຈີ່ນຳ. ອັນນີ້ແມ່ນຄົນສຸດທ້າຍແລ້ວ ສຳເລັດການມອບເຄື່ອງຂອງເຮົາ. ຕອນນີ້ກະສຳເລັດລຽບຮ້ອຍ ເຮົາແຈກເຄື່ອງໃຫ້ຊາວບ້ານ ບ້ານນາເບີນຂອງເຮົາ ແຕ່ລະຄອບຄົວກະໄດ້ຮັບລຽບຮ້ອຍ. ເອົາ ບັດນີ້ລຸກຂຶ້ນ ຢືນຂຶ້ນ. ເອົາ ຍົກຂຶ້ນກະພຸ. ນີ້ແຫຼະ ເຄື່ອງແຕ່ລະຄົນໄດ້ຮັບລຽບຮ້ອຍ. ບັດນີ້ເຮົາຊິຖາມມາຄວາມຮູ້ສຶກແຕ່ລະຄົນເນາະ ເຂົາເຈົ້າຮູ້ສຶກແບບໃດເນາະ. ເອົາ ພໍ່ແມ່ປະຊາຊົນເປັນຈັ່ງໃດຄວາມຮູ້ສຶກ ດີໃຈບໍ່? ດີໃຈ. ພໍ່ແມ່ປະຊາຊົນເຮົາກະດີອົກດີໃຈ ແລ້ວກະບ່າວຍືງເນາະ ຕົວແທນໃນນາມໝູ່ບ້ານບ້ານນາເບີນເນາະ ບ່າວຍືງກະສະແດງຄວາມຂອບອົກຂອບໃຈມາຍັງພະອາຈານຈາກຝັ່ງໄທເນາະ ທີ່ມາຊ່ວຍເຫຼືອຂອງໃຫ້ໝູ່ບ້ານບ້ານນາເບີນຂອງເຮົາເນາະ. ບ່າວຍືງກະຕ້ອງຂໍຂອບໃຈອີກຄັ້ງເນາະ ແລ້ວກະຢາກອວຍພອນໃຫ້ພະອາຈານຈາກຝັ່ງໄທ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ແລ້ວກະເຮັດອັນໃດກະຂໍໃຫ້ໄດ້ສິ່ງນັ້ນ ເຮັດອີ່ຫຍັງກະຂໍໃຫ້ໄດ້ເງິນໃຫ້ໄດ້ທອງ. ເອົາ ບ່າວຍືງກະຂໍຂອບໃຈອີກຄັ້ງເນາະ. ແລ້ວກະຕອນນີ້ກະສຳເລັດລຽບຮ້ອຍ ເຮົາແຈກເຄື່ອງໃຫ້ຊາວບ້ານເນາະ ມີແຕ່ຈັກໜ້ອຍເຮົາກະຊິບອກໃຫ້ຊາວບ້ານນີ້ພັກຜ່ອນໄດ້ເນາະ. ເອົາ ພັກຜ່ອນໄດ້ ເມືອເລີຍບັດນີ້ ພັກຜ່ອນໄດ້. ບັນຍາກາດຫຼັງຮັບເຄື່ອງແລ້ວເນາະ ເຂົາເຈົ້າກະແຍກຍ້າຍກັບເຮືອນກັບບ່ອນເນາະ ພີ່ນ້ອງເນາະ. ຕອນນີ້ກະຫຼັງຈາກເຮົາແບ່ງເຄື່ອງຂອງໃຫ້ຊາວບ້ານລຽບຮ້ອຍ ອັນນີ້ກະແມ່ນຢາງກະຕິວ ເຮົາຊິແຈກຖົງໜຶ່ງເນາະ. ເຫຼືອຖົງໜຶ່ງເຮົາປະນີ້ ເຮົາມາແຈກຖົງໜຶ່ງໃຫ້ນ້ອງໆເດັກໆນີ້. ນີ້ເຮົາຊິເລີ່ມແຈກເລີຍເນາະ. ເບິ່ງ ຊິເບິ່ງຈັກອັນນີ້ ບໍ່ໄດ້ລະບຸຈຳນວນ. ເອົາ ຊິໃຫ້ຄົນລະຫ້າເນາະ. ເອົາ ຄົນລະຫ້າອັນ. ງ່າຍກະບຸກຕຳຫາ ບໍ່ເຕັມໄດ້ກະບຸກ. ເອົາ ເອົາ ໂດຍເຢ ເຢໄດ້ໄປແຕ່ງ ໂດຍກາກາ ເອົາໄປຕຳໄດ້ເຢດູ ຕຳກາ. ຄົບຫຍັງກັນນະ? ຕອນນີ້ກະຂ້ອຍກະໄດ້ຂຶ້ນມານັ່ງຢູ່ເຮືອນຂອງບ່າວເປືອກເນາະ ກະຄືຂ້ອຍຈະເອົາເຄື່ອງທີ່ພະອາຈານເພິ່ນຝາກມາໃຫ້ ກະຄືຢາ ເພິ່ນວ່າໃຫ້ຝາກມາໃຫ້ທາງລູກສາວຂອງບ່າວເປືອກເນາະ. ຕອນນີ້ຂ້ອຍກະໄດ້ນຳເອົາເຄື່ອງທີ່ເພິ່ນໃຫ້ໄປສົ່ງໃຫ້ບ່າວເປືອກ. ສະບາຍດີ ຂອງອາຈານເພິ່ນ. ແລ້ວກະບ່າວເປືອກມີຫຍັງຢາກເວົ້າໃຫ້ອາຈານເພິ່ນເນາະ? ເຮົາກະບໍ່ມີຫຍັງການຕອບແທນ ມີແຕ່ສົ່ງຄຳຂອບໃຈນີ້ແຫຼະ. ເຮົາກະບໍ່ມີຫຍັງການຕອບແທນ ແລະການຝາກໄວ້ ກະສົ່ງຄຳຂອບໃຈນີ້ແຫຼະ ທີ່ອາຈານໃຫ້ເນາະ. ເຮົາກະຊິຂອບອົກຂອບໃຈອາຈານ ແລະຂອບຄຸນຂອບຄຸນຫຼາຍໆ ທີ່ໄດ້ເຫັນອົກເຫັນໃຈ ແລະກະຢູ່ຕົນສົງສານບ່າວເປືອກ. ຂໍໃຫ້ອາຈານສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳລວຍ ບົນໂລກນີ້ຂໍໃຫ້ດົນໆ. ເຄື່ອງທີ່ອາຈານສົ່ງມາໃຫ້ນີ້ກໍຂໍໃຫ້ສິບເທົ່າພັນເທົ່າ. ຂອບຄຸນຫຼາຍໆເນາະ ຂອບຄຸນມາກໆ ສາທຸ. ຕອນນີ້ກະບ່າວເປືອກກະໄດ້ກ່າວຄຳຂອບອົກຂອບໃຈ ຫຼືວ່າໄດ້ອວຍພອນໃຫ້ພະອາຈານຮຽບຮ້ອຍເນາະ.